ປະທານສູນກາງແນວລາວສ້າງຊາດ ໄດ້ຈັດງານລ້ຽງອາຫານຄ່ຳເປັນກຽດແດ່ຄະນະຜູ້ແທນຂັ້ນສູງແຫ່ງສາທາລະນະລັດປະຊາຊົນຈີນ ພ້ອມດ້ວຍຄະນະ. ໃນຕອນຄ່ຳຂອງວັນທີ 1 ທັນວາ 2025 ທີ່ນະຄອນຫຼວງວຽງຈັນ, ສະຫາຍ ສີລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ໄດ້ຈັດງານລ້ຽງອາຫານຄ່ຳເພື່ອເປັນກຽດແດ່ສະຫາຍ ຫວັງ ຫູໜິງ ຄະນະປະຈຳກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ພ້ອມດ້ວຍຄະນະ, ໃນໂອກາດທີ່ໄດ້ນຳພາຄະນະຜູ້ແທນຂັ້ນສູງພັກລັດແຫ່ງສາທາລະນະລັດປະຊາຊົນຈີນ ເດີນທາງມາຢ້ຽມຢາມສັນທະວາໄມຕີຢ່າງເປັນທາງການຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 1 ເຖິງວັນທີ 3 ທັນວາ 2025 ແລະ ເຂົ້າຮ່ວມການສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ສະຫາຍ ສີລະວົງ ຄຸດໄພທູນ ໄດ້ສະແດງຄວາມຄຳນັບຕ້ອນຮັບ ແລະ ຕີລາຄາສູງຕໍ່ກັບການມາຢ້ຽມຢາມຂອງສະຫາຍ ຫວັງ ຫູໜິງ ພ້ອມດ້ວຍຄະນະ ທີ່ໄດ້ເດີນທາງມາເຄື່ອນໄຫວຢ້ຽມຢາມລາວໃນຄັ້ງນີ້ ແລະ ມີຜົນສຳເລັດ ລວມໄປເຖິງຜົນສຳເລັດຂອງການພົບປະເຈລະຈາສອງຝ່າຍ, ເຊິ່ງຈະເປັນການປະກອບສ່ວນອັນສຳຄັນລະຫວ່າງສອງພັກລັດ ແລະ ປະຊາຊົນສອງຊາດທີ່ມີຢູ່ແລ້ວນັ້ນໃຫ້ນັບມື້ນັບໜັກແໜ້ນຂຶ້ນໄປເລື້ອຍໆ, ພ້ອມທັງໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ກັບບັນດາຜົນສຳເລັດທີ່ສຳຄັນໃຫຍ່ຫຼວງຮອບດ້ານຂອງປະຊາຊົນສາທາລະນະລັດປະຊາຊົນຈີນອ້າຍນ້ອງ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກຄອມມູນິດອິນໂດຈີນ, ເຊິ່ງໄດ້ເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ເສດຖະກິດມີການຂະຫຍາຍຕົວຢ່າງຕໍ່ເນື່ອງ. ຖານະບົດບາດຂອງສາທາລະນະລັດປະຊາຊົນຈີນກໍໄດ້ຮັບການຍົກສູງຂຶ້ນໃນເວທີພາກພື້ນ ແລະ ສາກົນຢ່າງບໍ່ຢຸດຢັ້ງ. ສ່ວນສະຫາຍ ຫວັງ ຫູໜິງ ກໍໄດ້ກ່າວສະແດງຄວາມຂອບໃຈຕໍ່ກັບການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມ ຖານສະຫາຍອ້າຍນ້ອງ ແລະ ຕີລາຄາສູງຕໍ່ກັບການພົວພັນຮ່ວມມືຂອງທັງສອງຝ່າຍ ທີ່ຍາດມາໄດ້ມີຜົນສຳເລັດໃນຫຼາຍດ້ານ ແລະ ກໍພ້ອມແລ້ວທີ່ຈະຮ່ວມກັບທາງສະຫາຍລາວໃນການເພີ່ມທະວີຕໍ່ກັບສາຍພົວພັນມິດຕະພາບອັນເປັນມູນເຊື້ອ ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກສອງລັດ ກໍຄືປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ໃຫ້ນັບມື້ນັບແໜ້ນແຟ້ນ ແລະ ເລິກເຊິ່ງຍິ່ງໆຂຶ້ນ.